ພະນະທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ສຳເລັດການເຂົ້າຮ່ວມກອງປະຊຸມສາກົນວ່າດ້ວຍອະນາຄົດອາຊີ ຄັ້ງທີ 31 ພາຍໃຕ້ຫົວຂໍ້ ການເຮັດວຽກຮ່ວມກັນເພື່ອຄວາມຈະເລີນຮຸ່ງເຮືອງ ແລະ ເຂັ້ມແຂງຍິ່ງຂຶ້ນຂອງອາຊີ ທີ່ນະຄອນຫຼວງໂຕກຽວ ປະເທດຍີ່ປຸ່ນ. ພະນະທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມດ້ວຍຄະນະ ໄດ້ສຳເລັດການເຂົ້າຮ່ວມກອງປະຊຸມສາກົນວ່າດ້ວຍອະນາຄົດອາຊີ ຄັ້ງທີ 31 ພາຍໃຕ້ຫົວຂໍ້ ການເຮັດວຽກຮ່ວມກັນເພື່ອຄວາມຈະເລີນຮຸ່ງເຮືອງ ແລະ ເຂັ້ມແຂງຍິ່ງຂຶ້ນຂອງອາຊີ ໃນວັນທີ 10 ເຖິງວັນທີ 11 ມິຖຸນາ 2026 ທີ່ນະຄອນຫຼວງໂຕກຽວ ປະເທດຍີ່ປຸ່ນ. ໃນກອງປະຊຸມຄັ້ງນີ້, ພະນະທ່ານນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຂຶ້ນກ່າວປາໄສ ໂດຍໄດ້ສະແດງໃຫ້ເຫັນເຖິງທັດສະນະຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຕໍ່ກັບບັນຫາທີ່ພົ້ນເດັ່ນ ແລະ ເປັນສິ່ງທ້າທາຍໃນປັດຈຸບັນ, ເພື່ອແລກປ່ຽນກັບຜູ້ນຳຈາກບັນດາປະເທດໃນພາກພື້ນອາຊີ ແລະ ອົງການຈັດຕັ້ງສາກົນຕ່າງໆ. ໃນນັ້ນໄດ້ຍົກໃຫ້ເຫັນເຖິງສະພາບການພາກພື້ນ ແລະ ສາກົນ ທີ່ຕິດພັນກັບບັນຫາສັນຕິພາບ ແລະ ຄວາມໝັ້ນຄົງໂດຍສັງເຂບ, ລວມທັງຜົນກະທົບຕໍ່ເສດຖະກິດໂລກ ແລະ ການພັດທະນາເສດຖະກິດສັງຄົມຂອງບັນດາປະເທດໃນພາກພື້ນອາຊີ ກໍຄືທົ່ວໂລກ. ພ້ອມກັນນີ້ກໍຍັງໄດ້ສະເໜີທັດສະນະຕໍ່ກັບການສົ່ງເສີມການຮ່ວມມືເຊິ່ງກັນແລະກັນລະຫວ່າງບັນດາປະເທດ ກໍຄືປະຊາຄົມໂລກ, ໂດຍສະເພາະໃນພາກພື້ນອາຊີປາຊີຟິກ ເພື່ອຮັບມືກັບສິ່ງທ້າທາຍຕ່າງໆ ທີ່ກຳລັງປະເຊີນໜ້າຢູ່ໃນປັດຈຸບັນ. ນອກຈາກນັ້ນ, ພະນະທ່ານນາຍົກລັດຖະມົນຕີຍັງໄດ້ສະເໜີກ່ຽວກັບວິໄສທັດ, ຍຸດທະສາດ ແລະ ທັດສະນະຈຸດຢືນຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຕໍ່ກັບບັນຫາສິ່ງທ້າທາຍຕ່າງໆໃນປັດຈຸບັນ ກໍຄືການປະຕິບັດນະໂຍບາຍການຕ່າງປະເທດ ແລະ ແຜນພັດທະນາເສດຖະກິດສັງຄົມຄັ້ງທີ 10 2026 ເຖິງ 2030 ລວມທັງການສົ່ງເສີມການພັດທະນາສີຂຽວ ແລະ ຍືນຍົງ ໃນໄລຍະຂ້າມຜ່ານຂອງການຫຼຸດພົ້ນອອກຈາກສະຖານະພາບປະເທດດ້ອຍພັດທະນາ. ໃນກອງປະຊຸມຄັ້ງນີ້, ພະນະທ່ານນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຍັງໄດ້ມີການສົນທະນາແລກປ່ຽນຄຳຄິດຄຳເຫັນ ແລະ ໃຫ້ສຳພາດພິເສດຕໍ່ສຳນັກຂ່າວນິເກອິ ກ່ຽວກັບການຮັບມືກັບບັນດາຜົນກະທົບຈາກບັນຫາກຳລັງເຄັ່ງຮ້ອນ ທີ່ຕິດພັນກັບສະພາບການພັດທະນາເສດຖະກິດສັງຄົມຂອງພາກພື້ນ ກໍຄືສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເພື່ອເປັນແນວທາງໃນການສືບຕໍ່ຊຸກຍູ້ການຮ່ວມມືລະຫວ່າງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ບັນດາປະເທດໃນພາກພື້ນ ບົນພື້ນຖານຕ່າງຝ່າຍຕ່າງໄດ້ຮັບຜົນປະໂຫຍດ, ແນໃສ່ໃນການຮັກສາພາກພື້ນອາຊີໃຫ້ມີສັນຕິພາບ, ສະຖຽນລະພາບ ແລະ ການພັດທະນາທີ່ເຕີບໂຕຢ່າງຕໍ່ເນື່ອງ ແລະ ໝັ້ນຄົງ ແລະ ການພັດທະນາທີ່ເຕີບໂຕຢ່າງຕໍ່ເນື່ອງ ແລະ ໝັ້ນທ່ຽງໃນອະນາຄົດ. ໃນໂອກາດຢູ່ຢ້ຽມຢາມ ແລະ ເຮັດວຽກຢູ່ປະເທດຍີ່ປຸ່ນໃນຄັ້ງນີ້, ທ່ານນາຍົກລັດຖະມົນຕີ ສອນໄຊ ສີພັນດອນ ຍັງໄດ້ພົບປະກັບທ່ານ ເລ ຕິນ ເຈົາ ຮອງນາຍົກລັດຖະມົນຕີແຫ່ງສາທາລະນະລັດສັງຄົມນິຍົມຫວຽດນາມ, ຮ່ວມຮັບປະທານອາຫານທ່ຽງແບບເຮັດວຽກຮ່ວມກັນ, ອົງການສະພາແລກປ່ຽນມິດຕະພາບສາກົນ, ອົງການ FEC, ຕ້ອນຮັບການເຂົ້າຢ້ຽມຄຳນັບຂອງຄະນະອຳນວຍການຂອງບໍລິສັດ J Power Group ຈຳກັດ.